ສຳບາຍດີພໍ່ແມ່ພີ່ນ້ອງ FC ທຸກຄົນ ຍາມສວຍໆ ຫົດເບ້ຍໝາກໂມແລ້ວ ແລ້ວກໍຂຶ້ນມາປັ້ນກິນເຂົ້າ ແລ້ວກິນຢາ ມາສ່ອງເບິ່ງບ່າວທີ ເພິ່ນຖາງປ່າ ຖາງປ່າລິມປ່າຊ້ານີ້ພີ່ນ້ອງ ເພາະວ່າທາງພໍ່ໃຫຍ່ບ້ານໃຫ້ເພິ່ນຖາງຫວ່າງບ່ອນຖິ້ມຂີ້ເຫຍື້ອ ບ່ອນຖິ້ມຂີ້ເຫຍື້ອ ບ່ອນຖິ້ມອັນ ບ່ອນຖິ້ມຂະຫຍະເດີພີ່ນ້ອງ ເພິ່ນໃຫ້ຖາງລ້ອມໄປນີ້ ແລ້ວກະແຕ່ລະບ້ານເພິ່ນໃຫ້ມີທີ່ຖິ້ມຂະຫຍະເນາະ ບໍ່ມີໝ່ອງຖິ້ມຂີ້ເຫຍື້ອ ເພາະວ່າຊຸມເຮົາກໍເຮັດວຽກລວມ ມື້ນີ້ຢຸດບຸນສີສະຫວ່າງ ວັນທີ 20 ບໍ່ມື້ນີ້ ຢຸດ ຢຸດ ເພາະວ່າໃຜກໍຊິລົງໄປງານບຸນເນາະ ໄປທ່ຽວງານຢູ່ບຸນສີສະຫວ່າງລະພີ່ນ້ອງ ເດັກນ້ອຍເຂົາເຈົ້າກໍໄປຟ້ອນ 3 ມື້ແລ້ວເພິ່ນມາຖາງ ຖາງແລ້ວກໍກວາດຈູດ ແລ້ວກໍໃສ່ຫຼັກນຳໝາກຈັບເອົາພີ່ນ້ອງ ບໍ່ໄດ້ເຮັດ ບໍ່ໄດ້ກໍ່ໄດ້ຫຍັງດອກ ໃສ່ນຳໝາກຈັບ ເນັ່ງ ເນັ່ງອ້ອມ ອ້ອມມາປະມານນີ້ ແລ້ວກໍໃຜຢາກມາຖິ້ມກໍຖິ້ມໃສ່ບາດນີ້ ບໍ່ໃຫ້ຖິ້ມຊະຊາຍເດ້ ໃຫ້ມາຖິ້ມໃສ່ບ່ອນດຽວ. ພຸ້ນຜູ້ຖາງນະ ສະບາຍດີແມ່ພີ່ນ້ອງ ສາວຫຼ້າຄືບໍ່ເຫັນມາ ຍາຍຫຼ້າ ມື້ນີ້ມາ ມື້ນີ້ໄປບຸນ ອັນຜູ້ຊ່ອຍຕັດຟືນກໍໄດ້ ຕັດກໍໄດ້ທັງຟືນທັງອັນນະພີ່ນ້ອງ ຕົ້ນດູ່ນີ້ເພິ່ນໃຫ້ເອົາໄວ້ບໍ່? ແມ່ນ ຕົ້ນດູ່ເອົາໄວ້ ເອົາໄວ້ຕົ້ນປີ ຈັກມື້ລະ 3 ມື້ 3 ມື້ ມື້ອື່ນແລ້ວບໍ່? ຄາດວ່າຖາງນີ້ໃຫ້ແລ້ວມື້ນີ້ ຄັນເປັນໄປໄດ້ ເພິ່ນໃຫ້ 600,000 ປາຍ ກໍໄຄແຕ່ວ່າຢູ່ໃນຮົ່ມເນາະ ຖາງໄປເລື້ອຍໆ ເຮົາເມື່ອຍເຮົາກໍພັກ ເພາະວ່າເພິ່ນນະເປັນຄົນງານຖາງ ຊຸມເຮົານະເຮັດຮົ້ວ ອ້ອມຮົ້ວໂຮງຮຽນ ຮອດກົກຈິກຕົ້ນນີ້ບໍ່ ເຂດນີ້ບໍ່ ເດ້ບ່ອນເຂົາຝັງຄົນ ຮະ ພຸ້ນ ຜູ້ ເຂົາຝັງບ່ອນ ບ່ອນຈູດແມ່ພໍ່ເຖົ້າພຸ້ນ ຕໍ່ໜ້າ ມີແຕ່ອັນປ່າຊ້າເດ້ພີ່ນ້ອງ ແຖວມື້ນີ້ກໍໄດ້ ມີຮອດທາດແຖວນີ້ ນີ້ເຂົາຝັງແຕ່ຄາວແຕ່ກີ້ພຸ້ນ. ຊີວິດຕ້ອງສູ້ ຫາເງິນພີ່ນ້ອງເອີຍ ງານຫຍັງກໍເອົາເບິດ ວ່າແຕ່ເປັນເງິນ ງານໃຫຍ່ງານນ້ອຍ ຖາງກົ້ນ ຖາງໄມ້ກົ້ນໂພນໄດ້ເບິດ ຖາງຫຍ້າຖາງໜາມ ເພິ່ນຮັບ ເອົາຮອດພຸ້ນຕິ ບໍ່ຮອດດອກ ມັນບໍ່ເຊິ່ງນະ ມັນຊິເຈື່ອຍລົງພຸ້ນ ເຈົ້າກໍເບິ່ງແຫຼະເນາະ. ໂອ້ຍ ຈູດຕົວນີ້ແລ້ວ ມື້ນີ້ຈູດ ຊິຈູດພວກນີ້ນຳນະ ທາງລຸ່ມແລ້ວ ມັນແປນໄປນຳແດ່. ແຕ່ກີ້ແຖວນີ້ຊຸມຂ້ອຍມາຫາເອົາໄມ້ ແຕ່ກີ້ໄມ້ຫຼາຍ ມາຫາຜ່າພື້ນ ເປັນຄອນເປັນຄອນຢູ່ ຫົງກໍຫົດ ຫົດໝາກໂມແລ້ວ ອີເບ້ຍໝາກໂມ ແລ້ວກໍຂຶ້ນກິນເຂົ້າ ກິນເຂົ້າແລ້ວເຈົ້ານະ. ຜູ້ມາເຮັດງານໃຫ້ເຮົາແຫຼະພີ່ນ້ອງ ເຮັດຮົ້ວ ເສຍຫຍ້າ ເພາະວ່າບ່ອນຖິ້ມຂີ້ເຫຍື້ອ ຖິ້ມຂະຫຍະຂອງບ້ານນາໂມງເນາະ. ພວກຢູ່ໄກເຂົາກໍຊິບໍ່ມາຖິ້ມແລ້ວ ເພື່ອຊິຂັບ ເພື່ອຊິເອົາມາຖິ້ມນີ້ກໍໝົດນ້ຳມັນເປັນລິດ. ສະເພາະໝູ່ບ້ານ ສະເພາະບ້ານນາໂມງວ່າຊັ້ນຊະ. ແຕ່ວ່າອັນ ຄັນເຮົາກໍ່ກຳແພງຂຶ້ນນະ ມັນຈູດກໍໄດ້ເດ້ ມັນຊິບໍ່ໃຫຍ່ປານນີ້ ເຮັດກໍ່ກຳແພງ ເຮັດປະມານນີ້ມານີ້ກໍ ໂອ້ຍ ບັກໃຫຍ່ແລ້ວນີ້. ມັນໜີຢຸດງານ ອ້ອມຮົ້ວໂຮງຮຽນ ພາກັນໄປບຸນໝົດ ນີ້ແຫຼະ. ແຖວທາງອັນນີ້ຍັງຫຼາຍຢູ່ ລາວມາທາງໂລດ. ຄັນມີບ່ອນຖິ້ມກະຢາກະຊິງ່າຍແດ່ ບັດນີ້ ຊາວບ້ານກະມາຖິ້ມໃນນີ້. ອັນນີ້ຖິ້ມບໍ່ລະບຽບເນາະ ໃຜຢາກຖິ້ມໃສກະຖິ້ມ. ກະຢາເກືອນມັນບໍ່ງາມ ບ້ານອັນແຖວນີ້ນະ. ລາງເທື່ອແຖວນາເຮົາກະຍັງເຫັນແຖວຕາຄອງນະ ອັນຂວດນະ ຂວດແກ້ວຂວດຫຍັງນະ. ອັນນີ້ນະ ທາງແວ່ໃນແຈໂຮງຮຽນເດີພີ່ນ້ອງ ລົງໄປເຮືອນເຂົາເຈົ້າ. ມັນຮົກແຖວນີ້ ໃຜກະບໍ່ມາຈູດແລ້ວ ຄົນ ອັນຜີນະ. ວ່າໄດ້ເຈົ້າ ເພິ່ນຕໍ່ຂຶ້ນ ໄຄແຕ່ຢູ່ພື້ນບໍ່ຮົກເນາະ. ຈູດໄປນຳ ເອົາເຂົ້າ ມັນຮົກແລ້ວກະເອົາ ບໍ່ຢ້ານນະ ມັນຊິໄໝ້ໄປໃສ ຫຼືຢ້ານມັນໄໝ້ສາຍໄຟເຂົາບໍ່? ຂ້ອຍວ່າມັນບໍ່ເຖິງ. ເອົາທາງໃຕ້ໃຫ້ແລ້ວກ່ອນນະ ມັນຈັ່ງບໍ່ຄວັນ. ວັນທີ 20 ເດ້ມື້ນີ້ນະ ບຸນສີສະຫວ່າງ ວັນເສົາເດັກນ້ອຍເຂົາໄປຟ້ອນ. ມື້ວານນີ້ບໍ່ຢ້ານວ່າສະທາງຜູ້ດຽວ? ໂອ້ ບໍ່ຢ້ານດອກ. ວັນສິນດັບວານ ໄກ່ຕະກີ້ ໄກ່ປ່ານອນແຖວນີ້ນະ. ເຫັນມັນບິນອອກລະຫວ່າງລຸ່ມນະ. ສອງໂຕ. ຄັນແມ່ນເອົາລົດມາດຸດເນາະ ລົດຟອດມາດຸດ ມາເຖີກໄປນີ້. ໂອ້ ສຽງເພງ. ເອົາລົດກະ ມັນກະ ຂ້ອຍກະບໍ່ມີງານເນາະ. ກະມີຄືເກົ່າແຫຼະ ຝັງຫຼັກ. ຝັງຫຼັກນີ້ນຳຈັກເກົ່າເນາະ. ທາງຢູ່ໃນຮົ່ມນະ ໄຄຢູ່ດອກ ຟັງສຽງອັນນົກສຽງກາ ຖືໝາກທຸນມານຳ ເຫັນນົກ ຍິງນົກ. ແຕ່ກີ້ຂ້ອຍມັກໄດ້ໄປເພິກນົກ. ແຕ່ກີ້ລະເພິກຢູ່ ແຕ່ວ່າຄູ່ຫູກໍເອົາເມຍລະ ກໍເລີຍບໍ່ມີຜູ້ເພິກນຳໄປ ກໍເລີຍບໍ່ມ່ວນ. ແຕ່ກໍມີກັບຕອນເພິກນົກ. ຫຼັກເພິ່ນກໍຊິບໍ່ເອົາຖີ່ປານໃດ ແຕ່ວ່າ ມັນໄດ້ ຖາມເພິ່ນວ່າເອົາ 2 ແມັດບໍ່? ຈັ່ງວ່ານະ. 2 ແມັດມັນກໍຖີ່ໂພດເນາະ. ພໍ່ໃຫຍ່ບ້ານສັ່ງເພິ່ນມາເຮັດຂອງລວມ. ມື້ນີ້ໄປເຮັດບໍ່? ບໍ່ ມື້ນີ້ຢຸດບຸນ. ໃຜກໍວ່າຢາກໄປທ່ຽວງານ ແມ່ຄ້າຊາວຂາຍກໍຫຼາຍເຂົາວ່າ ຫາກບໍ່ທັນໄປເຫັນດອກ. ແມ່ຄ້າຊາວຂາຍຫຼາຍ ເພາະວ່າບຸນມັນຢຸດແຕ່ເຫິງແລ້ວເດ້. ເອົາເງິນໃຫ້ແມ່ໃຫຍ່ກັບຫຼານໄປບຸນແຫຼະ. ໂອ້ ເລີຍມາເກັບງານໃຫ້ມັນແລ້ວ. ເກັບພາບສ່ຳນີ້ພີ່ນ້ອງ ພໍ້ກັນຄລິບໜ້າເນາະ ສະບາຍດີ.